ຊາຊາຊິມາຫຼິ້ນ ອາລິຊາຊິມາຫຼິ້ນບາສເກັດບອລກັບເຕະບານເນາະ. ໂອເຄ ໄປ ເບິ່ງເດີ ບັດນີ້ເດີ ເຕະບານເດີລູກ ມາ ບາສເກັດບອລ ມາ. ເອົາຢູ່ນີ້. You wanna go home? ຄືວ່າຢາກເມືອເຮືອນໄວແທ້? ຫື? ໄປຊ່ອຍມາມີກ່ອນໄປ. ຊວນເມືອອີກແລ້ວ ຊວນແຕ່ຢາກເມືອ. Sasha, why you want to go home? ຊວນແຕ່ຢາກເມືອ. ຫື? ອັນນີ້ເຮົາພາອາລິສາເຂົ້າມາຫຼິ້ນໃນໂຮງຮຽນເນາະ. ເບິ່ງເພິ່ນວ່າ ເພິ່ນຊິເຮັດຈັ່ງໃດ ແລ່ນເປັນຫຸ່ນຫວນຢູ່. ເອົາ ເອົາ ເອົາ. I want to play. You wanna jump? Yes. Okay, on. We are over here. ເພິ່ນຢາກຈ້ຳ. ເອີນະ ເອົາ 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 ເອົາ. ຄ່ອຍໆ ດູດຫ້ອງນີ້ໃຫ້ຂ້ອຍ. ອຶບ ເອົາ ຈ້ຳ ຈ້ຳ. ຂຶ້ນຈ້ຳແມ່. ຮະ ພໍແລ້ວບໍ່? ພໍແລ້ວບໍ່ນີ້? ມ້ຽນເດີ. ນີ້ເດ້ຖົງມື. ເອົາມາ ຂ້ອຍຍັງເບິ່ງພາຄົນງາມສຳຫຼວດຢູ່. ໂອ້ ເພິ່ນສຳຫຼວດ. ສະວິດ ອັນນີ້ຂ້ອຍສະວິດແລ້ວ ຍັງໄດ້ດູດຫັ້ນ ແລ້ວກໍປິດໄຟ ແລ້ວກໍມອດ. ບີເດແມ່ນຂ້ອຍຢູ່ນີ້ ບີເດຂ້ອຍ. ແມ່ນ ມື້ນີ້ຫັ້ນໄດ້ໜີມາມື້ນີ້. ຂອງເຂົາມັນບໍ່ມີຫ້ອງ ມັນກໍສະບາຍເນາະ. ມັນກໍກວ້າງກໍໃຫຍ່ສ່ຳກັນ ແຕ່ວ່າຂອງໂຕມັນມີຫ້ອງ ມັນຍາກ ຂີ້ເຫຍື້ອກໍຫຼາຍ. ເອີ ເຈົ້າເປັນອັນນີ້ເດ້ ເຈົ້າບໍ່ແມ່ນຊັບ ບໍ່ແມ່ນ ລາຍເຊັນ. ລາຍເຊັນມັນກໍຕ່າງ. ນີ້ຄືໂຮງຮຽນເນາະ ໂຮງຮຽນເດັກນ້ອຍເນາະ ລຸ້ນອະນຸບານຫາ ປ.ຫຍັງ ປ.8 ແມ່ນບໍ່? ອັນນີ້ແມ່ນ ປ.3 ບໍ່ແມ່ນ ປ.3 ປ.4 ປ.5 ແຖວນີ້ນະ. ເອີ ຫ້ອງໃຫຍ່ວ່າຊະ ສາມ ສີ່ ຫ້າ ນະຮະ. ທາງ middle school ເອີ້ນ ຫ້ອງແປດ middle school ຢູ່ທາງໃດ? ທາງນີ້ ເອີ ທາງຂຶ້ນໄປທາງນັ້ນ ບັດທາງໄປທາງນີ້ແມ່ນເດັກນ້ອຍ. ເອີ ອັນນີ້ແມ່ນຫ້ອງ science ກໍຫ້ອງແລັບ. ບ້ານເຮົາເອີ້ນພາສາລາວວ່າຈັ່ງໃດ ຫ້ອງຫຍັງເກາະ? ອັນນີ້ຫວາ? ແມ່ນຫ້ອງແລັບບໍ່ ຫ້ອງຫຍັງນີ້? ອັນນີ້ບໍ່ແມ່ນແລັບ ອັນນີ້ຮຽນວິຊາພູມສາດ Geography. Geography. ຄືວິຊາພູມສາດ ພາສາລາວເຮົານະ ເອີ້ນວິຊາ. ບໍ່ເຮັດລູກ ບໍ່ເຮັດ. ໂອເຄ ອອກມາ ຂ້ອຍຊິໄປອັນນີ້ກ່ອນ. ໂອເຄ I'll see you in a bit. ໂອເຄ ເຈີກັນໃໝ່. ໂອເຄ ໂອເຄ say ໂອເຄ. ໂອເຄ. ໂອເຄ ອາລິສາມາຫຍັງມື້ນີ້? ຮະ? Exercise. ສະບາຍດີ ສະບາຍດີ. ນີ້ເຮົາຢູ່ hallway ຢູ່ໃນໂຮງຮຽນເດັກນ້ອຍເນາະ ຢູ່ hallway. ແຕ່ນີ້ເຂົາເລີກໂຮງຮຽນແລ້ວ. ນີ້ເຮົາຖ່າຍ ເຮົາລອງຫຍັງເກາະ Osmo 6 Mobile Stick ເນາະ ມັນເປັນ stick ຂອງຈັບໂທລະສັບ ເຮົາມາລອງເບິ່ງການບັງຄັບມັນ ການໃຊ້ ມັນກະຄັກດີຢູ່ພີ່ນ້ອງ ຄັກ ໃຊ້ອັນນີ້ດີ. ເຫັນແຈ້ງດີ ໃຊ້ຄັກ. ມາຖ່າຍວ່າມັນຊິເປັນຈັ່ງໃດ ເພາະວ່າເຮົາມີ 15 ວັນເນາະ ສຳລັບເຮົາຊິເອົາໄປ return ເຂົາ ໄປສົ່ງເຂົາຄືນ ຖ້າເຮົາບໍ່ພໍໃຈເນາະ ວ່າເປັນຈັ່ງໃດ. ກະຄືວ່າໂອເຄຢູ່ ມາເບິ່ງແລ້ວກະຄັກເນາະ. ເບິ່ງເດີ ມັນປິ່ນອ້ອມຈັ່ງໃດເນາະ ມັນປິ່ນແບບໃດເນາະ. ໂອ້ ປິ່ນເນາະ ປິ່ນແບບຈັ່ງໃດເນາະ ບໍ່ຈື່ເວີຍ ມັນປິ່ນ ປິ່ນອ້ອມໄປທາງຂ້າງເນາະ. ໂອເຄ ອັນນີ້ເຮົາກໍຈະລອງເບິ່ງວ່າມັນເປັນຈັ່ງໃດ ຄັກຢູ່ເນາະ ສົມຄວນ ໃສ່ ມັນແບບວ່າເຮົາເອົາໃສ່ ເຮົາຈັບແລ້ວມັນບໍ່ສັ່ນເນາະ ມັນບໍ່ສັ່ນ. ຄືໃນນີ້ເຮົາປິ່ນມາທາງຫຼັງເນາະ ກັບມາຫາເຮົາເອງນີ້ ແປວ່າເຮົາຊູມບໍ່ໄດ້ເນາະພີ່ນ້ອງ ເຮົາຊູມອອກຊູມເຂົ້າບໍ່ໄດ້ ແຕ່ວ່າເດືອນນັ້ນເຮົາບັງຄັບໄດ້ ແມ່ນຊິໄປທາງຂ້າງ ທາງຊ້າຍ ທາງຂວາ ຂຶ້ນລົງເນາະ ເຮົາກໍບັງຄັບໄດ້. ຖ້າເຮົາຊິຖ່າຍຮູບແລ້ວ ເຮົາກໍຕ້ອງໄດ້ຢຸດຕົວນີ້ ເຮົາກໍໄປອັນເຊັດຕິງມັນ ເຮົາຈັ່ງຖ່າຍຮູບເນາະ. ໂອເຄ ເຮົາກໍບໍ່ມີຫຍັງຫຼາຍແລ້ວ ເຮົາກໍຊິຂໍຈົບຄລິບພຽງແຄ່ນີ້ແຫຼະເນາະ ເພາະວ່າຈະເອົາມາລອງຖ່າຍເບິ່ງຊື່ໆວ່າເປັນຈັ່ງໃດ ມັນກໍສະເຕເບິນດີຢູ່ ຄັກ ແບບມັນບໍ່ສັ່ນບໍ່ຫຍັງຫັ້ນນະເນາະ. ໂອເຄ ເອົາ ພໍໄດ້ເບິ່ງວ່າເປັນຈັ່ງໃດ ວ່າມັນໃຊ້ໄດ້ຜົນບໍ່ ຫຼັງຈາກເຮົາລົງຄລິບແລ້ວ. ເຮົາຊິເອົາລົງຄລິບແລ້ວ ເຮົາກໍຊິເບິ່ງຕົວເອງວ່າເປັນຈັ່ງໃດ ມັນໃຊ້ຄັກບໍ່ເນາະ. ໂອເຄ ເອົາ ເຈີກັນຄລິບໜ້າ ບາຍບາຍ.